ເມືອງຫົງສາ ແຂວງໄຊຍະບູລີ ຈັດພິທີບາສີສູ່ຂວັນອວຍພອນເຊິ່ງກັນແລະກັນ ເນື່ອງໃນໂອກາດສົ່ງທ້າຍປີເກົ່າ ພ.ສ. 2561 ແລະ ຕ້ອນຮັບປີໃໝ່ລາວ ພ.ສ. 2562. ພິທີບາສີສູ່ຂວັນອວຍພອນເຊິ່ງກັນແລະກັນ ເນື່ອງໃນໂອກາດສົ່ງທ້າຍປີເກົ່າ ພ.ສ. 2561 ແລະ ຕ້ອນຮັບປີໃໝ່ລາວ ພ.ສ. 2562 ໄດ້ຈັດຂຶ້ນໃນວັນທີ 18 ເມສາ 2019 ນີ້ ຢູ່ທີ່ເດີ່ນກິລາຮົ່ມຂອງເມືອງ, ນຳໂດຍທ່ານ ຄຳເພັດ ພົມມະລາດ ເຈົ້າເມືອງເມືອງຫົງສາ, ມີການນຳຂອງເມືອງ, ມີຕາງໜ້າບໍລິສັດໄຟຟ້າຫົງສາຈຳກັດ, ມີອຳນາດການປົກຄອງບ້ານອ້ອມຂ້າງເມືອງ, ພະນັກງານຫຼັກແຫຼ່ງຂອງເມືອງ ແລະ ແຂກຖືກເຊີນເຂົ້າຮ່ວມຢ່າງຫຼວງຫຼາຍ. ໃນພິທີບາສີສູ່ຂວັນອວຍພອນເຊິ່ງກັນແລະກັນໃນຄັ້ງນີ້ ເພື່ອເປັນການສະເຫຼີມສະຫຼອງສົ່ງທ້າຍປີເກົ່າ ພ.ສ. 2561 ແລະ ຕ້ອນຮັບປີໃໝ່ລາວ ພ.ສ. 2562 ທີ່ໄດ້ໝູນວຽນມາບັນຈົບຄົບຮອບອີກວາລະໜຶ່ງ, ເປັນການສະແດງເຖິງຄວາມສາມັກຄີຮັກແພງ, ຮູ້ບຸນຄຸນທາງຄະນະພັກອົງການປົກຄອງເມືອງ, ຈຶ່ງໄດ້ຈັດພິທີອວຍພອນເຊິ່ງກັນແລະກັນ ຕາມປະເພນີທີ່ໄດ້ປະຕິບັດກັນມາ. ດັ່ງນັ້ນ, ທາງການນຳຂອງເມືອງຫົງສາ ແມ່ນໄດ້ຈັດຕັ້ງໃຫ້ແຕ່ລະບ້ານທີ່ຢູ່ອ້ອມຂ້າງເທດສະບານເມືອງ ເຮັດຜ້າບາສີສູ່ຂວັນມາເຕົ້າໂຮມກັນ ແລະ ຈັດພິທີບາສີສູ່ຂວັນ, ຫົດນ້ຳອວຍພອນເຊິ່ງກັນແລະກັນ ຕາມຮີດຄອງປະເພນີຂອງບຸນປີໃໝ່ລາວ. ຫຼັງຈາກນັ້ນກໍໄດ້ຮັບຊົມການແຂ່ງຂັນກິລາພື້ນບ້ານ ເຊັ່ນ ກິລາດຶງເຊືອກ, ຕີກອບຊາວບ້ານ, ປິດຕາຕີໝໍ້ ແລະ ເຕະປິບທີມອາວຸໂສ. ຜ່ານການແຂ່ງຂັນກິລາດຶງເຊືອກ ຊະນະເລີດອັນດັບທີ 1 ແມ່ນກຸ່ມວັດທະນະທຳສັງຄົມ, ກິລາຕີກອບຊາວບ້ານ ແລະ ປິດຕາຕີໝໍ້ ຊະນະເລີດອັນດັບທີ 1 ແມ່ນຫ້ອງການຍຸຕິທຳເມືອງ ແລະ ກິລາເຕະປິບ ຊະນະເລີດອັນດັບທີ 1 ແມ່ນບ້ານສີບຸນເຮືອງ. ໃນໂອກາດນີ້, ທ່ານ ຄຳເພັດ ພົມມະລາດ ກໍໄດ້ມີຄຳເຫັນຕໍ່ພິທີ, ເຊິ່ງທ່ານໄດ້ກ່າວວ່າ, ຕະຫຼອດໄລຍະຜ່ານມາ, ທາງຄະນະພັກອຳນາດການປົກຄອງໄດ້ຊີ້ນຳ, ນຳພາວຽກງານຮອບດ້ານຢູ່ພາຍໃນເມືອງ ມີຜົນສຳເລັດຕາມລະດັບຄາດໝາຍ. ຜົນສຳເລັດດັ່ງກ່າວນັ້ນ ແມ່ນຄວາມຮ່ວມມື, ຮ່ວມແຮງຮ່ວມໃຈທຸກພາກສ່ວນຢູ່ພາຍໃນເມືອງ. ພ້ອມນັ້ນຍັງໄດ້ກ່າວອວຍພອນປີໃໝ່ລາວ ໃຫ້ພາກສ່ວນຕ່າງໆຢູ່ພາຍໃນເມືອງ ຈົ່ງປະສົບຜົນສຳເລັດຕະຫຼອດປີໃໝ່ນີ້.